ສະບາຍດີຄະນະກຳມະການທຸກທ່ານ. ນ້ອງເອງມີຊື່ວ່າ ສຸກິ ສຸກິພົນ ວົງສັກ, ອາຍຸ 18 ປີ, ລວງສູງ 185 ຊັງຕີແມັດ, ນ້ຳໜັກ 75 ກິໂລ. ເປົ້າໝາຍໃນການມາປະກວດໃນຄັ້ງນີ້ ຄືເຮັດຕາມຄວາມຝັນ ແລະ ຄວາມມັກໃນວົງການບັນເທີງ ມາເພື່ອພັດທະນາ ແລະ ພ້ອມພັດທະນາຕົນເອງ ເພື່ອທີ່ຈະກາຍເປັນ The Next Level Mister Universe ລາວ. ໂອເຄ ດີ, ຄຳຂວັນກໍມາ, ດົນໆໄດ້ຍິນເທື່ອໜຶ່ງ. ຄີເວີດທີ່ນ້ອງໄດ້ຮັບຄື ຕິດໂຊຊຽວ, ຕິດໂຊຊຽວ. 30 ວິນາທີ, ຈັບເວລາ. ໂດຍ ສຳລັບນ້ອງແລ້ວ ໃນມຸມມອງຂອງນ້ອງ ການຕິດໂຊຊຽວເປັນສິ່ງທີ່ບໍ່ຄ່ອຍດີ. ນ້ອງແນະນຳໃຫ້ເອົາເວລາໄປພັດທະນາຕົນເອງດ້ານຕ່າງໆ, ບໍ່ວ່າຈະເປັນດ້ານສຸຂະພາບ, ດ້ານອອກກຳລັງກາຍ, ວິທີການເວົ້າ ຫຼືວ່າໄປເຮັດສິ່ງໃໝ່ໆ ທີ່ຈະສາມາດເປີດໂລກຂອງຕົວເອງ, ກ້າວເປັນຄົນໃໝ່, ພັດທະນາຕົນເອງເພື່ອເປັນຄົນທີ່ດີຂຶ້ນ, ເປັນ the next level ເວົ້າງ່າຍໆ ກໍຄືເປັນຄົນທີ່ດີຂຶ້ນ. ໃຊ້ເວລາໃຫ້ເກີດປະໂຫຍດສູງສຸດ. ໂອເຄ, ຄຳຖາມຈາກອ້າຍຍົມ. ໂອເຄ, ນ້ອງສຸກິ ອ້າຍຢາກຖາມວ່າໃນຍຸກປັດຈຸບັນ ຄືນ້ອງຮູ້ເນາະ ເປັນຍຸກຂອງ AI, ນ້ອງຄິດວ່າຂໍ້ດີ ແລະ ຂໍ້ເສຍຂອງ AI ມີຫຍັງແດ່? ພ້ອມແລ້ວຈັບເວລາ. ໂດຍ ເລີ່ມຈາກຂໍ້ເສຍກ່ອນເນາະ, ຂໍ້ດີກ່ອນ. ນ້ອງຄິດວ່າ AI ມັນມີປະໂຫຍດຫຼາຍຢ່າງທີ່ສາມາດເຮັດແທນຄົນເນາະ, ເຮັດໃຫ້ເວລາເຮັດວຽກມັນໄວຂຶ້ນ, ມີຄວາມວ່ອງໄວ, ທັນສະໄໝ, ທັນໃຈ. ແຕ່ວ່າຂໍ້ເສຍກໍມີ, ມັນຄືການທີ່ເຮັດໃຫ້ຄົນມີສັກກະຍະພາບ ຫຼືວ່າບາງສິ່ງບາງຢ່າງມັນຫຼຸດລົງ, ເພາະວ່າເຮົາເອົາເວລາໄປເຮັດໃນສິ່ງທີ່ມັນງ່າຍເກີນໄປເນາະ. ຊີວິດເຮົາຄວນຈະມີສິ່ງທີ່ມັນທ້າທາຍເພື່ອທີ່ຈະ ໂດຍ. ອ້າຍເພັດຈົນປົດແວ່ນຕາ. ເປັນແນວໃດ? ຕອນນີ້ສຸກິມີ 2 ນາທີກັບການໂອ້ລົມກັບຄະນະກຳມະການ ແລະ ເຊື່ອວ່າກຳມະການໜ້າຈະໄດ້ເຕັມທີ່ 2 ນາທີ. ເລີ່ມຕົ້ນກັບອ້າຍຈິກ່ອນເນາະ, ແມ່ນບໍ່? ອ້າຍຈິບໍ່ ຫຼືວ່າໃຜກ່ອນ? ໃຜກ່ອນກໍໄດ້. ອ້າຍຈິເນາະ. ອັນໄມຂອງເຄວິນລົບກວນ. ໂອເຄ. 2 ນາທີ ຈັບເວລາ. ໂອເຄ. ສຸກິ ຫາກອາຍຸ 18 ປີ, ສຸກິໄດ້ວາງແຜນໃຫ້ອະນາຄົດຕົວເອງບໍ່ ວ່າຊີວິດຕົວເອງຈະເຮັດຈັ່ງໃດຕໍ່ໃນອະນາຄົດ? ໂດຍ ໄດ້ວາງແຜນໄວ້ ເພາະວ່ານ້ອງເປັນຄົນທີ່ຮູ້ສຶກວ່າມີເປົ້າໝາຍຊັດເຈນ. ນ້ອງເຮັດສິ່ງໃດແລ້ວນ້ອງຈະມີແຜນການ ແລະ ຢາກຈະເຮັດໃຫ້ມັນໄດ້ສຳເລັດເນາະ. ຕອນນີ້ນ້ອງມີແຜນທີ່ຈະລົງປະກວດເວທີເພື່ອເປັນ The Champion ແລະ ເປັນຄົນຕໍ່ໄປ ເພື່ອທີ່ຈະເຮັດໃຫ້ຊີວິດຕົວເອງອັບເກຣດ ແລະ ສັງຄົມເນາະ, ເຮັດໃຫ້ສັງຄົມຮູ້ສຶກວ່າເປັນແບບຢ່າງເນາະ ແລ້ວກໍຢາກຈະເຮັດຕາມຮອຍເຮົາ ໃຫ້ສັງຄົມເກີດມີຄວາມໝັ້ນໃຈ ໂດຍເຮັດໃຫ້ຜູ້ຊາຍເກີດຄວາມໝັ້ນໃຈໃນຕົວເອງ ເພື່ອເຮັດບາງສິ່ງບາງຢ່າງໃຫ້ປະສົບຜົນສຳເລັດ. ໂດຍ. ອ້າຍເພັດ. ນ້ອງມີຄວາມຝັນ ແລະ ກະມີຄວາມຕ້ອງການທີ່ຊິມາເປັນ Mister Universe ລາວ. ນັ້ນມັນຄືຄວາມຕ້ອງການຂອງນ້ອງ. ແລະ ໃນສ່ວນຕົວນ້ອງເດ, ຖ້ານ້ອງໄດ້ເປັນ Mister Universe ລາວແລ້ວ, ນ້ອງຈະເອົາຫຍັງໃຫ້ສັງຄົມ? ຈະເອົາຫຍັງໃຫ້ສ່ວນລວມ? ສຳລັບນ້ອງແລ້ວ ນ້ອງຄິດວ່ານ້ອງຈະສາມາດເຮັດໜ້າທີ່ໄດ້ເຕັມທີ່. ນ້ອງຮູ້ສຶກວ່າຕົວເອງເປັນຄົນທີ່ຈະສາມາດນຳພາອົງກອນ ຫຼືວ່າສັງຄົມນຳເປັນໄປໃນທິດທາງທີ່ວ່າດີຂຶ້ນ. ເພາະນ້ອງຮູ້ສຶກວ່າຕົວເອງເປັນຄົນທີ່ມັກຮຽນຮູ້ ແລະ ນ້ອງຢາກຈະເປີດເຜີຍສັກກະຍະພາບຂອງນ້ອງອອກມາໃຫ້ສັງຄົມໄດ້ຮັບຮູ້ ແລະ ເກັບເອົາຄຳເວົ້າຂອງນ້ອງໄປລອງຄິດພິຈາລະນາ ແລະ ໂດຍເພື່ອພັດທະນາຕົວເອງໄດ້. ນ້ອງຄິດວ່າ ຢາກໃຫ້ສຸກິແກ້ເສື້ອ ເທົ່ານີ້ຂໍ ແກ້ເສື້ອໄດ້ບໍ່? ໄຫວບໍ່? ອ່ະ ເປີດມາ. ແລ້ວຕິນາຊິຖາມຕໍ່. ອ້າຍຕັ້ງເຮັດໃສ່ຕິນາ ບໍ່ເຫັນຕິນາຊິຖາມ. ໂອເຄ ເລັ່ງ ດຽວເອື້ອຍຕິນາບໍ່ທັນໄດ້ຖາມໂຕ. ຕິນາຖາມເລີຍ. ໂອເຄ ນ້ອງສຸກິ 18 ປີເນາະ ແລະ ນ້ອງໄດ້ວາງແຜນການສຶກສາບໍ່? ໂດຍ ຕອນນີ້ນ້ອງກຳລັງສຶກສາຢູ່ທີ່ຄະນະສະຖາປັດຕະຍະກຳສາດ ແລະ ນ້ອງມີຄວາມຮູ້ສຶກທີ່ວ່າ ໂອ້ໂຫ ໝົດເວລາແລ້ວສຸກິ. ບໍ່ເປັນຫຍັງ ເອື້ອຍຕິນາລາວໄດ້ເຫັນຫຸ່ນຂອງໂຕລະ. ຂອບໃຈນ້ອງສຸກິຫຼາຍໆ. MRUL 08.